ລັກຮົ້ວເພິ່ນພຸ້ນແຫຼະ ລັກຮົ້ວນີ້ອ້າຍນະ ນີ້ ກໍໜໍ່ໄມ້ນະ. ເຮົາກໍຊິຕຳມານີ້ເນາະ ຕຳມານີ້ ຜ່ານມານີ້ນີ້ນະອ້າຍ. ປ່າຫຍ້ານີ້ເຮົາກໍເດີະອອກໄປທາງນັ້ນຊະ ບໍ່ຕ້ອງເດີະເຂົ້າໄປທາງແດນເພິ່ນຫັ້ນນະ ຫຼືວ່າແນວໃດ ອ້າຍວ່າແນວໃດ? ເອົາລົງມານີ້ນະ ລົງມານີ້ຢ່າງລະສອງ ຝັ່ງນັ້ນ ຝັ່ງນີ້ສອງ ຝັ່ງນັ້ນສອງ ໃຫ້ມັນເປັນສີ່ໄຮ່ ໃຫ້ມັນສຸດຊະໝ່ອງນີ້ແຫຼະ. ປ່ານີ້ນະເພິ່ນຊິໄວ້ເຮັດສວນປູກໝາກຖົ່ວໝາກແຕງວ່າຊັ້ນວ່າ. ໂດຍ ແຕ່ທີ່ເຫຼືອ ໃຫ້ແຕ່ວ່າກໍຊື້ມາຫັ້ນເລີຍເນາະ ໂດຍ ຊື້ມາຫັ້ນເລີຍ ຊື້ມາຫັ້ນສຸດແດນຄືກັນ. ຄັນວ່າສົມມຸດວ່າອ້າຍວ່າ ຄັນວ່າອັນອ້າຍຄິດລາຄາສ່ຳກັນແຫຼະ ບາງເທື່ອເພິ່ນຝາກເງິນມາແຫຼະ ຈາກ 10 ໄຮ່ແລ້ວມັນກໍຊິເພີ່ມຂຶ້ນໄປອີກ ຫຼຸດພຸ້ນຕໍ່ບັດນີ້ນະ. ແຄ່ວ່າເພິ່ນຢາກເຮັດທາງນີ້ຊື່ໆ ເພິ່ນວ່າຫັ້ນ. ເພາະວ່າລາວແຈ້ງນ້ອງມາເມື່ອຄືນນີ້. ໂຕນັ້ນເດ້ ໂຕບໍ່ໄດ້ເຮັດ ເຮົາເບີກເດ້ ແນວໃດ? ເອົາຈັ່ງຊີ້ກໍໄດ້ ມີແຕ່ວ່າອ້າຍເຮັດທາງນີ້ກ່ອນຫັ້ນ ສີ່ໄຮ່ ແລ້ວກະອັນໂຕທີ່ອ້າຍເບີກທາງພຸ້ນ ແລ້ວກະດຽວນ້ອງຊິຄຸຍກັບອ້າຍເພິ່ນໃໝ່ ແລ້ວອ້າຍຊິຄິດເງິນກັບນ້ອງເທົ່າໃດ ອ້າຍບອກນ້ອງ ອັນໂຕທີ່ເບີກໄປແລ້ວຫັ້ນນະ. ໂດຍ ເພາະວ່າຄັນສົມມຸດອ້າຍວ່າ ໄຮ່ທາງນີ້ ອ້າຍຄິດໄຮ່ໜຶ່ງ 2 ລ້ານແຫຼະ ທາງພຸ້ນໂຕທີ່ອ້າຍເບີກໃຫ້ນະ ອ້າຍຄິດເງິນນ້ອງເທົ່າໃດແຫຼະ ອ້າຍກໍແຈ້ງນ້ອງມາກໍໄດ້ ໂຕນັ້ນນະ ເວົ້າເຖິງວ່າ ເພາະມັນໄດ້ເບີກໄປແລ້ວທາງພຸ້ນຫັ້ນນະ. ແມ່ນ ໄດ້ເບີກໄປແລ້ວ. ໂດຍ ມີແຕ່ວ່າອ້າຍແຈ້ງຄ່າອ້າຍເບີກ ຄ່າອ້າຍໄຖໄປ ຄ່ານ້ຳມູກນ້ຳມັນອ້າຍ ຄ່ານັ້ນຄ່ານີ້ອ້າຍ ອ້າຍແຈ້ງນ້ອງມາວ່າ ອ້າຍຄິດນຳນ້ອງເທົ່າໃດ ດຽວນ້ອງຊິໄດ້ແຈ້ງຜູ້ໃຫຍ່ເພິ່ນອີກຫັ້ນນະ. ມັນກໍຊິໄດ້ອັນວ່າເຂົ້າໃຈທັງສອງຝ່າຍຫັ້ນນະ. ສະແດງວ່າໂຕນັ້ນເຮັດຂຶ້ນອີກບໍ່ ຫຼືວ່າແນວໃດ? ໂດຍ ຄັນວ່ານັ້ນກໍ ຄັນວ່າສົມມຸດວ່າເຮັດທາງນີ້ແລ້ວ ທາງພຸ້ນເພິ່ນໜ້າຊິເຮັດຂຶ້ນອີກຫັ້ນນະ. ເພາະວ່າເພິ່ນຢາກໄດ້ລົງມານີ້ ຊື້ລົງມານີ້ໃຫ້ມັນສຸດແດນ ເພິ່ນວ່າໃຫ້ມັນສຸດແດນຊະຈັກສີ່ໄຮ່ ຝັ່ງນີ້ສອງ ຝັ່ງນັ້ນສອງ ກໍຊິສຸດແດນ. ຕັດພາບມາບາດນີ້ພີ່ນ້ອງເອີຍ ໄປພີ່ນ້ອງເອີຍ ພາກັນມາເລາະເບິ່ງອັນວ່າໄຮ່ນາຕາກ້າກ່ອນ. ອັນນີ້ຊິເປັນໄຮ່ທີສີ່ ແມ່ນບໍ່? ຄືໄຮ່ທີສີ່ແລ້ວເນາະຫຼ້າເນາະ. ອັນນີ້ໄຮ່ທີສີ່ພີ່ນ້ອງເອີຍ. ທາງເຈ້ພອນເພິ່ນກຳລັງມາເລາະເບິ່ງກັນວ່ານາຢູ່ພີ່ນ້ອງເອີຍ. ໂດຍ ເອົາ ມັນຄືເດ້ເຮີ້ຍ ມັນຄືເດ້ ຄືເຈ້ລົດຫຼຸດອີ່ຫຍັງຊີ້ແໝ ຜູ້ບ່າວ ໄຖໃຫ້ຜູ້ສາວນຳແດ່ເດີ. ໂອ້ຍ ຜູ້ບ່າວກໍເປັນຕາແພງແຮງ. ໂອ້ ໄຮ່ນັ້ນເພິ່ນລົງໄປໄຖແລ້ວຫຼ້າເອີຍ ໄຮ່ທີ່ເພິ່ນລືມໄຖມື້ວານນີ້ນະ. ເດ້ ໄຖເດ້ຫັ້ນນະ ພຸ້ນນະ ທາງນະ. ໂດຍ ງາມບໍ່ພອນ ງາມບໍ່? ເອົາໃຈຈິງເດ້ ລຸງຢາກຖາມອີ່ຫຼ້າ ພໍດີວ່າມື້ນີ້ມາແຕ່ເຊົ້ານີ້ ເພາະຫຍັງພີ່ນ້ອງເອີຍ ເພາະວ່າທາງຍາຍອ້າຍເພິ່ນໂທມາລົມກັນກັບລຸງມື້ວານນີ້ ເພິ່ນບອກວ່າ ນານະ ເພິ່ນຢາກໃຫ້ອັນວ່າຈ້າງທາງອ້າຍເພິ່ນຫຼຸດລົງໄປພຸ້ນໆ ແລ້ວເພິ່ນຊິຄິດເພີ່ມເທົ່າໃດວ່າຊັ້ນວ່າ ຫຼືວ່າແນວໃດເນາະ. ໂດຍ ໂອ້ ໂອ້ ຜູ້ບ່າວກໍໃຊ່ແມ່ນແກ້ງຜູ້ສາວເນາະ ຜູ້ບ່າວກໍເນາະ. ທາງນີ້ມັນຢາກນູນໆແດ່ນີ້ນະ. ຕ້ອງຖາມທາງອ້າຍເພິ່ນ ເຈົ້າເປັນແມ່ຍິງ ເຈົ້າເປັນຄົນງາມປານນີ້ ເຈົ້າກໍເວົ້າກັບເພິ່ນຢູ່ລະ ເພື່ອເພິ່ນລົດໃຫ້ເຮົາ ເພື່ອເພິ່ນບຸກເບີກທາງນັ້ນແຫຼະ ເພື່ອເພິ່ນວ່າຫຼຸດຜ່ອນລົງໃຫ້ເຮົາຫັ້ນນະ. ໂອ້ຍ ກໍເຈົ້າບໍ່ເອົາອັນຄວາມແມ່ນລົງວ່າ. ຮະ? ເຈົ້າບໍ່ເອົາດອກລູກເອີຍ ຄືວ່າ. ເອົ້າ ຄືວ່າຈັ່ງຊັ້ນ ມີແຕ່ຊິວ່າບໍ່ເອົາ. ຮະ? ເຈົ້າ ບາງທີກໍເຈົ້າຈະເອົາບັນຫາແພງເນາະ. ເອົ້າ ກໍອ້ອຍຜູ້ບ່າວຕິ ຊິຍາກຫຍັງເຮີ້ຍ. ອ້ອຍໃຜລູກ? ອ້ອຍຜູ້ບ່າວນີ້ແຫຼະ ເຈົ້າຂອງນາ ອັນຫຼຸດນານີ້ແຫຼະ. ຜູ້ນີ້ບໍ່ແມ່ນເນາະ. ຜູ້ນີ້ບໍ່ແມ່ນບໍ່? ບໍ່ແມ່ນ. ຕ້ອງຄົນໃດ ຄົນໃດ ອັນໂຕອ້ອຍໄດ້ເດ້ຫັ້ນນະ? ຕັກອ້າຍຜູ້ຕຸ້ຍໆຫັ້ນເດ້. ອ້າຍຜູ້ຕຸ້ຍໆທີ່ມາຢືນເບິ່ງນະບໍ່? ແມ່ນ. ໂອ້ ອ້າຍນັ້ນລະມີເມຍແລ້ວ ອ້າຍນັ້ນອ້ອຍບໍ່ໄດ້ ອ້າຍນັ້ນນະ. ເຈົ້າຕ້ອງອອຍນ້ອງຊາຍລາວ. ແມ່ນ ແຕ່ວ່າລາວຊິເປັນເຈົ້າຂອງອັນລົດເດ້. ລາວຊິເປັນເຈົ້າຂອງລົດ ແມ່ນວ່າແທັກເຕີນີ້ເນາະ. ໂດຍ. ແລ້ວຂ້ອຍອອຍນ້ອງຊາຍແລ້ວນະລຸງ. ອອຍນ້ອງຊາຍລາວເລີຍນາງ. ໂດຍ. ເຈົ້າຕ້ອງອອຍອັນຜູ້ບ່າວເສື້ອແດງມື້ວານນີ້ເດີ. ໂດຍ. ດຽວຊິມາຄຸຍກັນໃໝ່ອີກ. ອັນນີ້ເຈົ້າຂອງເພິ່ນຍັງບໍ່ທັນໄດ້ມາ ພີ່ນ້ອງເອີຍ. ໂອ້ ມັນຢາກເວົ້າຍາກຢູ່ເດີ ຄັນເຈົ້າຂອງເພິ່ນບໍ່ທັນໄດ້ມານີ້ກໍໄດ້. ມັນຫຼຸດຂຶ້ນມາມັນກໍງາມບໍ່? ມັນກໍງາມຢູ່ພີ່ນ້ອງເອີຍ ແຕ່ວ່າລຸງວ່າມັນຢາກນູນທາງນີ້ແຫຼະເນາະ ຄືເນາະ ມັນຢາກນູນແຫຼະ ອັນວ່າ ກະເຈົ້າດຸດບໍ່ໄດ້ ບ່ອນກໍໄມ້ນີ້ກະດຸດແຖວນັ້ນກະໄດ້ເນາະລຸງ. ໂດຍ ຢູ່ທາງພຸ້ນແຫຼະ ທາງພຸ້ນ ທາງກໍໄມ້ຢາງໄພພຸ້ນນະນາງ ທາງກໍໄມ້ຢາງໄພພຸ້ນນະ ທາງຕົ້ນໄມ້ນີ້ເຮົາບໍ່ໃຫ້ເພິ່ນດຸດກະຢ່າຫັ້ນນະ. ຫຼຸດລົງໄປພຸ້ນຈັກສອງສາມໄຮ່ຫັ້ນນະເນາະ. ເພາະວ່າທາງອ້າຍເພິ່ນວ່າໃຫ້ລຸງມາຖາມແຕ່ເຊົ້າເລີຍພີ່ນ້ອງເອີຍ ມື້ນີ້ນະ ເພິ່ນບອກວ່າ ໄປຖາມທາງອັນວ່າອ້າຍເຈົ້າຂອງລົດເພິ່ນດູ ເຮີມເອີຍ ວ່າຊັ້ນວ່າ ເພິ່ນອັນວ່າຊິຄິດລາຄາເພີ່ມເທົ່າໃດ ອັນວ່າທາງອ້າຍຢາກໃຫ້ເພິ່ນລົງອັນຫຼຸດທາງລຸ່ມພຸ້ນ ວ່າຊັ້ນ ທາງເທິງພີ້ມັນອັນວ່າ ມັນນູນໂພດ ເພິ່ນວ່າມັນນູນ ແລ້ວມັນຄ່ອນຂ້າງຊິບໍ່ພຽງປານໃດ ເວົ້າງ່າຍໆຊະເນາະ ຄືເນາະ. ທາງນີ້ນະເຂົ້າງາມຢູ່ບໍ່ລະ? ທາງນີ້ນະເຄີຍມີເຂົ້າງາມຢູ່ບໍ່ທາງນີ້ນະ? ແບບເຮັດນາ ອັນແບບວ່າເຮັດໄຮ່ກໍງາມຢູ່. ເຮັດໄຮ່ນະງາມຢູ່ເນາະ. ໂດຍ. ແຕ່ວ່າເຮັດນານີ້ບໍ່ຮູ້. ໂດຍ. ບໍ່ຄ່ອຍງາມປານໃດ. ຮະ? ທາງພຸ້ນເນາະ. ໂດຍ ທາງນີ້ບໍ່ງາມ. ທາງລຸ່ມພຸ້ນກໍຄືຊິງາມກວ່າທາງນີ້ຢູ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າມາທາງນີ້ລະ ມາຄຸຍກັບຜູ້ບ່າວກ່ອນ. ຄືບໍ່ໃຫ້ລາວປາດລົງໄປອີກວ່າທາງນີ້ວະ? ຄືບອກປາດ ປາດແບບໃດລູກ? ປາດແລ້ວຖານລົງໄປພຸ້ນນີ້ແຫຼະ. ນີ້ ທາງນີ້ນູນ. ທາງນີ້ເຈົ້າວ່າມັນນູນບໍ່? ນູນໝ່ອງນີ້ເນາະ. ຄືລາວປາດແບບໃດລູກ? ປາດລົງ. ໂດຍ ໂດຍ. ມາ ຜູ້ບ່າວ ຜູ້ບ່າວເອີຍ ປາດລົງອີກໄດ້ບໍ່ນີ້? ປາດລົງອີກໄດ້ບໍ່? ຂ້ອຍວ່າມັນຍັງນູນໆກວ່າທາງນັ້ນແດ່ນະ ຫຼືວ່າເຈົ້າດັນຂຶ້ນມາອີກໜ້ອຍໜຶ່ງກໍໄດ້. ມັນຕ້ອງຕິເອົາເລີຍນາງເອີຍ ຈະໄດ້ນາງາມເດີ. ມັນບໍ່ແມ່ນວ່າຕິດອກ ບອກເພິ່ນເອົາ ບອກວ່າ ເອີ ມັນບໍ່ງາມປານໃດອ້າຍ. ເຈົ້າກໍໃຊ້ຄຳຫວານຄຳຫຼໍ່ແດ່ ເປັນຫຍັງນາງບໍ? ໂອ້ ໃຊ້ຄວາມງາມໃຫ້ເປັນປະໂຫຍດແດ່ ເປັນຫຍັງ? ມີແຕ່ຜູ້ບ່າວສ່ຳມາຫຼຸດນາຫັ້ນ. ໂອ້ຍ ຖ້າເປັນລຸງຫັ້ນນະ ໂອ້ຍ ພີ່ນ້ອງເອີຍ ລຸງກໍຊິອ້າຍຈັ່ງຊັ້ນອ້າຍຈັ່ງຊີ້ແລ້ວ. ອັນນີ້ຢູ່ຊື່ໆ ຢູ່ຫຍອກຄືມື້ວານນີ້ ເປັນຫຍັງບໍເຮີ? ຢ້ານລຸງ ອ້າຍຄົນນີ້. ຮະ? ລາວຢ້ານ. ຢ້ານລາວ? ແມ່ນ. ເອີ ແຕ່ອ້າຍຄົນວານນີ້ລາວບໍ່ປາກ ບໍ່ຢ້ານ. ອັນອ້າຍຜູ້ນີ້ເພິ່ນປາກບໍ່? ໂດຍ. ເພິ່ນເວົ້າເກັ່ງບໍ່? ໂດຍ. ເອີ ແຕ່ແບບອ້າຍວານນີ້ລາວບໍ່ປາກເດ້. ໂດຍ. ເອີ ໄປ ມາທາງເຖົ້າພໍ່ພີ້ມາ. ເນາະ ນາງ ໄປເອົາ M100 ມາໄປຫຼ້າໄປ ໄປໃຫ້ຜູ້ບ່າວແດ່ໄປ ໃຫ້ຜູ້ບ່າວ ໃຫ້ເຖົ້າພໍ່ເອົານຳແດ່. ເອົາ ພີ່ນ້ອງເອີຍ ມົວແຕ່ເວົ້າອັນວ່າ ຄຸຍກັນເລື່ອງປັບໄຮ່ປັບນາ ຢ່າລືມສະບາຍດີພີ່ນ້ອງເລີຍເນາະ ພີ່ນ້ອງເນາະ. ລຸງກໍໄດ້ ເອົາ ພີ່ນ້ອງເອີຍ ຈັ່ງໃດກໍກາບສະບາຍດີເດີ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ. ພີ່ນ້ອງແຕ່ລະຄູ່ແຕ່ລະຄົນ ແຕ່ລະໝ່ອງແຕ່ລະບ່ອນ ພີ່ນ້ອງເອີຍ ຢູ່ໃສແຈໃດເນາະ. ມື້ນີ້ກໍພາມາຫຼຸດໄຮ່ຫຼຸດນາຄືເກົ່າ ພີ່ນ້ອງເອີຍ ມາແປງທີ່ແປງທາງໃຫ້ທາງນ້ອງພອນ. ເອີ້ນບອກເພິ່ນແດ່ ເອົາ M100 ເພິ່ນຈັກຂວດໜຶ່ງ ເອົາມາໃຫ້ລຸງກິນນຳແດ່. ອີຊິໃຫ້ແຕ່ຜູ້ບ່າວຫັ້ນບໍ? ບ່າວເອີຍ ເອົາ M100 M100 ຜູ້ສາວຊິເອົາ M100 ໃຫ້ນີ້. ໄປ ຂຶ້ນເອົານາງ ນັ້ນແດ່. ຜູ້ບ່າວ ອາຍຸຈັກປີແລ້ວເຈົ້ານະ? ໃສ? ໂອ້ ໂດຍ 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 ຜູ້ບ່າວນີ້ສິງຕາເບິ່ງຜູ້ສາວ ຄັນຊິຈີບກໍຈີບໂລດນະເຮີ້ຍ ຈີບໂລດນະ ຄັນຊິຈີບນະ. ເອົາ ໂດຍ ບໍ່ພໍ້ ອັນວ່າ ໂດຍ ສະບາຍດີ ທາງຍາຍອ້າຍເພິ່ນວ່າ ຢາກໃຫ້ເຮົາມາຄຸຍກັບເຈົ້າຂອງ ອັນວ່າລົດແທັກເຕີນີ້ ເພິ່ນວ່າ ຄັນເຮົາຈ້າງຫຼຸດລົງໄປທາງລຸ່ມພຸ້ນ ອ້າຍເພິ່ນຊິຄິດແນວໃດຫັ້ນນະ? ອ້າຍນັ້ນແຫຼະ ເພິ່ນຊິຄິດໄຮ່ໜຶ່ງ 2 ລ້ານຄືເກົ່າບໍ່? ຄັນວ່າ ບໍ່ແລ້ວ ມັນກໍແພງນະ ແພງຂຶ້ນບໍ່? ມັນແພງຂຶ້ນເນາະ. ແມ່ນ. ມີແຕ່ວ່າເຮົາຊິຄຸຍກັບລາວເບິ່ງເນາະ. ແມ່ນ. ເພາະວ່າທາງອ້າຍເພິ່ນບອກວ່າ ເພິ່ນຢາກໃຫ້ອັນວ່າທາງຍາຍອ້າຍເພິ່ນນີ້ຫຼຸດລົງໄປທາງລຸ່ມພຸ້ນ ເພິ່ນບໍ່ຢາກຫຼຸດຂຶ້ນມາທາງເທິງພີ້ ເພິ່ນວ່ານະ. ຄຸຍເບິ່ງ ເພິ່ນເພີ່ມໃຫ້ເທົ່າໃດເຮົາກໍຈັ່ງວ່າເນາະ. ເພາະວ່າເອົາໄຮ່ນີ້ນີ້ກັບໄຮ່ນີ້ນີ້ ໃຫ້ມັນຕິດກັນສອງໄຮ່ນີ້ ທີ່ເຫຼືອເອົາລົງລຸ່ມພຸ້ນເບິດເລີຍຫັ້ນນະເນາະ. ເຈົ້າມັກບໍ່ທາງລຸ່ມພຸ້ນ? ມັກຄືກັນ. ແຕ່ວ່າທາງເທິງພີ້ເຮົາວ່າມັນຢາກນູນແດ່ເນາະ. ເພາະມັນຢາກນູນແລ້ວມັນແບບວ່າ ມັນຊິໄດ້ເຂົ້າບໍ່ຫຼາຍຫັ້ນນະພໍ່. ແຖວໃດນ້ຳຫຼາຍສຸດ ແຕ່ວ່າເວລາຝົນຕົກລົງມາ ທາງລຸ່ມພຸ້ນບໍ່ນ້ຳຫຼາຍກວ່າ? ໂອ້ ນີ້ແຫຼະ ນ້ຳມັນເປັນທົ່ງນີ້ເດ້. ຮະ? ເປັນທົ່ງ. ມັນເປັນທົ່ງເລີຍ ເປັນຮ່ອງຊື່. ອັນນັ້ນ ແຕ່ວ່ານ້ຳມັນຊິໄຫຼລົງໄປພຸ້ນແມ່ນບໍ່? ແມ່ນ. ຫັ້ນ ນ້ຳມັນກໍໄຫຼລົງລວມພຸ້ນ ມັນກໍຊິໄດ້ເຂົ້າດີກວ່າເພິ່ນພີ້. ແມ່ນ. ເອົາລົງແບບ ດຽວນີ້ມັນໄດ້ຈັກໄຮ່ແລ້ວ? ໜຶ່ງ ສອງ ສາມ ສີ່ ໄຮ່ ຕອນນີ້ສີ່ໄຮ່ນີ້ແມ່ນບໍ່? ສີ່ໄຮ່ ຫ້າໄຮ່ນີ້ ອີກຝັ່ງພຸ້ນຈັກຫ້າໄຮ່ ຫຼືວ່າແນວໃດ? ຫຼືວ່າເຈົ້າວ່າແນວໃດ? ລາຄາຂຶ້ນ. ຮະ? ລາຄາມັນກໍຂຶ້ນອີກ. ໂດຍ ລາຄາມັນຂຶ້ນອີກເນາະ. ແມ່ນ. ບໍ່ ທາງຕົ້ນໄມ້ນີ້ບໍ່ເອົາກໍຢ່ານະ ທາງຕົ້ນໄມ້ນະ ເພາະເອົາແຕ່ຕົກກົກອາລາງນີ້ລົງໄປພຸ້ນໄດ໋ ກົກອາລາງຕົ້ນນີ້ນະ ລົງໄປພຸ້ນນະ. ຄຸຍກັບເຂົາເຈົ້າ. ນີ້ອ້າຍເພິ່ນມາເລີຍເນາະ. ກໍເລີຍພາມາແຕ່ເຊົ້າແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ເພາະວ່າທາງອ້າຍເພິ່ນນັ້ນວ່າໃຫ້ລຸງມາຖາມທາງອ້າຍເພິ່ນ ວ່າຊິໃຫ້ລາວເບີກທາງພຸ້ນຫັ້ນນະ ລົງໄປອີກສີ່ຫ້າໄຮ່ຊະ ແລ້ວກໍເອົາຂຶ້ນມາພີ້ຊະນີ້ ເປັນໄຮ່ທີຫ້າຕົວນີ້ເນາະ ເອົາລົງພຸ້ນອີກ ຄັນວ່ານັ້ນກໍອ້າຍລາວອາດຊິຝາກເງິນມາເພີ່ມຫັ້ນນະ. ໂດຍ ໂອ້ ຍ່າງມາແລ້ວພີ່ນ້ອງເອີຍ ທາງອ້າຍລາວມາແລ້ວ. ເອົາ ຄືເຈົ້າຂອງລົດເພິ່ນມາແລ້ວລູກຫຼ້າ ຄຸຍນຳເພິ່ນດູເຈົ້ານະ. ມາເວົ້າໃຫ້ມັນເປັນແດ່ເຮີ້ຍ ເວົ້າບໍ່ເປັນນີ້ບໍ່ໄດ້ເພີ່ມໄດ໋ນີ້. ເອີຍ ມາແລ້ວ ມາແລ້ວພີ່ນ້ອງເອີຍ. ທາງອັນວ່າລຸງກໍມາຖ້າອ້າຍລາວແຕ່ເຊົ້າເລີຍມື້ນີ້. ໂດຍ ສະບາຍດີອ້າຍ ສະບາຍດີ. ໂດຍ ເອົ້າ ເຕັມຮ້ອຍ ເພີ່ມພະລັງ. ໂດຍ ອັນວ່າ ທາງຜູ້ໃຫຍ່ເພິ່ນຢູ່ທາງອັນວ່າຕ່າງປະເທດ ມື້ຄືນນີ້ ອັນວ່າທາງນ້ອງຄຸຍກັບອ້າຍເພິ່ນນັ້ນ ເພິ່ນບອກວ່າເພິ່ນເບິ່ງໃນຄລິບນ້ອງແຫຼະ ເພິ່ນບອກວ່າເພິ່ນຢາກໃຫ້ນ້ອງມາຄຸຍກັບອ້າຍວ່າ ຄັນວ່າເຮົາບໍ່ຫຼຸດທາງປ່າໄມ້ໃຫຍ່ແຫຼະ ເຮົາຫຼຸດອັນວ່າແຕ່ກົກອາລາງນີ້ລົງໄປທາງລຸ່ມພຸ້ນນັ້ນ ອ້າຍຊິຄິດເພີ່ມຈັ່ງໃດ ເພິ່ນວ່າຫັ້ນນະ. ເພິ່ນຢາກໃຫ້ເອົາທາງນັ້ນຫັ້ນນະ ທາງນີ້ແຫຼະ ເອົາອີກໄຮ່ໜຶ່ງແຫຼະ ໃຫ້ເລາະລົງໄປພຸ້ນເລີຍຫັ້ນນະ. ຄັນວ່າອ້າຍຊິເພີ່ມເທົ່າໃດແລ້ວກະ ແລ້ວນ້ອງຊິໄດ້ແຈ້ງເພິ່ນ. ຄັນວ່າອ້າຍບໍ່ເພີ່ມແລ້ວກະ ເພິ່ນອາດຊິເບີກເພີ່ມອີກຫັ້ນນະ ເວົ້າງ່າຍຫຼຸດເພີ່ມໃໝ່ອີກຫັ້ນນະອ້າຍ ຫຼືວ່າແນວໃດຈັ່ງຊີ້ນະ. ຄັນວ່າ ແລ້ວໂຕນີ້ເດ? ຝັ່ງນີ້ນະ ຄັນວ່ານັ້ນອ້າຍຊິເຮັດອີກໄຮ່ໜຶ່ງແຫຼະ ທີ່ເຫຼືອເຮັດລົງໄປພຸ້ນ. ຄືວ່າອ້າຍຊິຄິດຄ່າອ້າຍເບີກໂຕນີ້ນະ ອ້າຍຊິຄິດເທົ່າໃດແຫຼະ? ຄັນທີ່ເຫຼືອກໍມີແຕ່ວ່າອ້າຍເບີກໃຫ້ຊຸມເຮົາລົງໄປພຸ້ນອີກຈັກສີ່ຫ້າໄຮ່ແຫຼະ ຄິດລາຄາເກົ່າບໍ່ ຫຼືວ່າແນວໃດຫັ້ນນະ? ເຮົາຊິໄດ້ແຈ້ງອ້າຍເພິ່ນຖືກ ເພາະວ່າອ້າຍເພິ່ນຖາມມາ ເພາະວ່າມັນໄດ້ຕົກພະຍາພິດເດ້ຕັ້ງແຕ່ແລກເລີຍເນາະ. ແມ່ນແຫຼະ. ເພາະ າະວ່າທາງເຖົ້າແມ່ລາວບັດໃຫ້ອ້າຍລາວເບີກໄຖທາງນີ້ອອກກ່ອນນະພີ່ນ້ອງເອີຍ. ກໍບໍ່ຕິອ້າຍລາວດອກ ເວົ້າເຖິງຫັ້ນນະ. ບັດທີນີ້ແຫຼະ ທາງຍາຍອ້າຍເພິ່ນບັດວ່າທາງພຸ້ນນະ ມັນຊິເປັນຮ່ອງແຫຼະ ມັນຊິເປັນນາທາມແດ່ແຫຼະ ເພິ່ນຢາກໃຫ້ນ້ອງມາຄຸຍກັບອ້າຍວ່າ ສົມມຸດວ່າໃຫ້ໄປເບີກທາງນັ້ນນະ ອ້າຍຊິຄິດເພີ່ມເທົ່າໃດ ໄຮ່ໜຶ່ງເທົ່າໃດ ຫຼືວ່າອ້າຍຊິຄິດອັນວ່າຄ່າອ້າຍເບີກໂຕນີ້ໄປແຫຼະ ໄປເບີກໂຕນັ້ນໃໝ່ແຫຼະ ໄປຫຼຸດໂຕນັ້ນໄຮ່ລະ 2 ລ້ານບໍ່ ຫຼືວ່າແນວໃດຫັ້ນນະ ເພິ່ນກໍເລີຍໃຫ້ນ້ອງມາຖາມ. ມີແຕ່ເຮົາໄປກວດເບິ່ງລາຍລະອຽດ. ໂດຍ. ໄປເຫັນແທ້ເນາະ ມັນເປັນແນວໃດ ອັນຮ່ອງທາງນັ້ນນະເນາະ. ແມ່ນ. ໂດຍ ມີແຕ່ວ່າໄປເບິ່ງນຳກັນເນາະ ອ້າຍເນາະ. ແມ່ນ. ແຕ່ວ່າທາງນັ້ນນະ ມັນກໍບໍ່ໄດ້ມີຫຍັງດອກ ຕົ້ນໄມ້ໃຫຍ່ມັນກໍບໍ່ໄດ້ມີ ມີແບບຄືອ້າຍຫຼຸດມື້ວານນີ້ແຫຼະ ມີແຕ່ແບບນັ້ນເລີຍ. ແຕ່ທາງຕົ້ນໄມ້ໃຫຍ່ທາງນີ້ນະ ເພິ່ນວ່າບໍ່ຟ້າວເຮັດກໍໄດ້ ມີແຕ່ໃຫ້ໄລ່ລົງໄປທາງນັ້ນ. ມັນຊິຄ່ອຍໜ້ອຍໜຶ່ງ. ໂດຍ. ຕາມມາເບິ່ງ ມັນຊິຄ່ອຍກວ່າໂຕນີ້. ໂດຍ ມັນຄ່ອຍກວ່າທາງນີ້ນະ. ແມ່ນ ຄ່ອຍ. ໂດຍ ຄຳວ່າມັນຄ່ອຍນີ້ ມັນກໍວ່າເພິ່ນວ່າມັນປັບນະ ມັນຊິປັບຍາກກວ່າບໍ່ອ້າຍ? ແມ່ນ ປັບຍາກ ເພາະວ່າເຮົາໄດ້ດິນໂຕໂນ້ນໄປຖົມຕົ້ນໄມ້ເດ້. ອໍ ໂດຍ ໂດຍ ເອົາງ່າຍວ່າ ຄວາມເຮັດມັນ ຄວາມລະອຽດມັນກໍຊິຍາກກວ່າເນາະ. ແມ່ນ. ຄັນວ່າທາງນີ້ບັດມັນຊິ ຄືໂພນຄືຫຍັງຊີ້ ມັນຊິຕຳໄປງ່າຍໜ້ອຍເນາະ ມັນງ່າຍກວ່າເນາະ. ທຳມະດາ. ໂດຍ ໂດຍ ອໍ ໂດຍ ໂດຍ ມີແຕ່ວ່າອ້າຍລົງໄປກວດເບິ່ງງານແລ້ວ ອ້າຍຈັ່ງມາເວົ້າກັບເຮົາອີກເທື່ອໜຶ່ງກໍໄດ້ເນາະ. ໂອເຄ ໂອເຄ. ໃຫ້ເຖົ້າພໍ່ລາວກັບອັນວ່ານີ້ແຫຼະ ລົງໄປກວດ ຫຼືວ່າລົງໄປກວດພ້ອມກັນເລີຍບໍ່ຕອນນີ້ ຫຼືວ່າແນວໃດ? ໄປກວດພ້ອມກັນກໍໄດ້. ໄປ ມີແຕ່ວ່າໄປນຳກັນເລີຍກໍໄດ້ ໄປ ເພາະວ່າມັນຈັ່ງອັນວ່າ ມັນຈັ່ງງ່າຍຫັ້ນນະພີ່ນ້ອງເອີຍ. ຄັນວ່າອ້າຍເພິ່ນວ່າ ຊິເພີ່ມໃຫ້ເທົ່ານັ້ນເທົ່ານີ້ແຫຼະ ເຮົາຊິໄດ້ແຈ້ງທາງອ້າຍເພິ່ນ. ໂດຍ ຄັນວ່າເພິ່ນ ເອົາ ອັນນີ້ແຫຼະ ເພິ່ນກໍຊິອາດຊິຝາກເງິນມາເພີ່ມ ແຫຼະ ອາດຊິຫຼຸດເພີ່ມອີກຫັ້ນນະອ້າຍ ຈາກສ່ຳນີ້ແຫຼະ ເພິ່ນອາດຊິເພີ່ມໄປອີກຫັ້ນນະ. ເພາະວ່າຄັນແບບນີ້ກໍມັນຊິຫຼຸດງ່າຍກວ່າໂຕນັ້ນເນາະ ອ້າຍເນາະ. ແມ່ນແລ້ວ ມັນກະດິນພຽງເນາະ. ອໍ ທີແລກເຮົາກໍເບິ່ງແຖວນີ້ນີ້ນະ. ໂດຍ ໂດຍ ໂດຍ. ເພິ່ນກໍບໍ່ໄດ້ໄປເບິ່ງໃຫ້ເບິ່ງຢູ່. ໂດຍ ມັນຕົກອັນວ່າພະຍາພິດ ແລ້ວເພິ່ນເບິ່ງແຕ່ທາງນີ້ພີ່ນ້ອງເອີຍ ແຕ່ກີ້ນະ. ບັດທາງຍາຍອ້າຍເພິ່ນວ່າຢາກໃຫ້ເຮັດທາງພຸ້ນ ຜູ້ໃຫຍ່ເພິ່ນຫັ້ນແຫຼະ. ນ້ອງກໍເລີຍວ່າ ເອົາ ກໍຊັ້ນກໍມີແຕ່ວ່ານ້ອງຊິໄປຄຸຍກັບອ້າຍລາວແຕ່ເຊົ້າ ຄັນວ່າ ເພາະວ່າຢ້ານນັ້ນວ່າ ຍາຍອ້າຍລາວບໍ່ໃຫ້ເດັກນ້ອຍເຮັດທາງພີ້ຫຼາຍກວ່າ ແລ້ວມັນຊິອັນນີ້ວ່າ ແຕ່ວ່າທາງນີ້ກະຊິເຮັດຢູ່ດອກ ແຕ່ວ່າຫັ້ນ ເພິ່ນຢາກໃຫ້ເຮັດລົງໄປທາງນັ້ນແດ່ຫັ້ນນະ ແບບວ່າມັນກະຊິທາງຄ່ອຍແດ່ ເວລານ້ຳໄຫຼມາກະພໍໄດ້ເອົາເຂົ້າທາງລຸ່ມແດ່ ວ່າຊັ້ນວ່າ. ແຕ່ທາງນີ້ກະໂອເຄຢູ່ດອກພີ່ນ້ອງເອີຍ ເວົ້າງ່າຍໆຊະ. ໂດຍເນາະ ນີ້ກໍທາງນີ້ລະ ໄປ ໃຫ້ເຈົ້າຂອງນາ ເຈົ້າຂອງນາພາມາເລາະ. ມື້ນັ້ນກັບອ້າຍລາວກັບ ປູດ ເພິ່ນໄປເລາະແຄມປ່າຕົວນັ້ນ. ໂດຍ ເພິ່ນບໍ່ໄດ້ເລາະທາງນີ້ນະພີ່ນ້ອງ ແຕ່ຕອນແລກໆເລີຍ. ກໍເວົ້າງ່າຍກໍລາວຢາກຕັນທັງຮ່ອງແດ່ຫັ້ນແຫຼະ ອ້າຍ ເວົ້າງ່າຍໆຊະ ໃຫ້ມັນດິນຄ່ອຍໆລົງໄປ ແລ້ວໃຫ້ນ້ຳລົງໄປ ໃຫ້ມັນຢູ່ທາງນັ້ນແດ່ ວ່າຊັ້ນວ່າ. ຫຼືວ່າເອົາລົງໄປຈັກສອງໄຮ່ ຫຼືຈັກສີ່ໄຮ່ຊະ ຫຼືວ່າແນວໃດ ແຕ່ທາງເຫຼືອທີ່ເຫຼືອຈະເອົາຂຶ້ນມາພີ້ ຫຼືວ່າແນວໃດ ນ້ອງກັບຄຸຍກັບອ້າຍລາວຢູ່ມື້ວານນີ້ ແຕ່ວ່າເພິ່ນບອກວ່າໃຫ້ອ້າຍເພິ່ນເບີກໄປທາງນັ້ນໃຫ້ແດ່ ວ່າຊັ້ນວ່ານະ. ແລ້ວມັນຈັ່ງ ອັນນີ້ແຫຼະ ເລື່ອງລາຄາຈັ່ງວ່າກັນອີກເທື່ອໜຶ່ງ ເພິ່ນວ່າຄັນເພິ່ນສູ້ໄດ້ເພິ່ນກະໃຫ້ສູ້ຕໍ່ຫັ້ນນະອ້າຍ. ຄັນສູ້ບໍ່ໄດ້ກະພຸ້ນແຫຼະ ມີແຕ່ຕໍ່ຂຶ້ນເທິງໆພຸ້ນແຫຼະ ລຽງໆກັນຂຶ້ນພຸ້ນແຫຼະ. ຄືແຖວນີ້ບໍ່ມີໜູບໍ່ລະ? ໜູພົງໜູພຸກມີຢູ່ບໍ່ເຮີ້ຍ? ຄືບໍ່ຮູ້ ບໍ່ຮູ້ອີ່ຫຍັງກຶນີ້. ເຮນານີ້ນະອ້າຍ ແບບວ່າຊິໄລ່ລົງຈາກໄຮ່ນີ້ລົງໄປນີ້ນະ. ໄຮ່ຕົວນີ້ເນາະ. ໂດຍ ໄຮ່ຕົວນີ້ລົງໄປນີ້ ແລ້ວກໍໄລ່ຂຶ້ນມາທາງນີ້ບໍ່? ເອົາທາງໃດ ຄືແບບໃດນາງ? ໃສນາໂຕຮອດໃສຊະ? ຮະ? ແດນຮອດປ່າ ຮອດປ່າແມ່ບິກພຸ້ນ. ໂດຍ ແຕ່ວ່າທາງນີ້ມັນກໍຄ່ອຍອີ່ຫຼີເລີຍລະພີ່ນ້ອງເອີຍ ແມ່ນຄວາມອ້າຍລາວເວົ້າຢູ່. ມັນກໍຊິປັບເປັນຂັ້ນບັນໄດລົງມາບໍ່ອ້າຍ ແບບນີ້ບໍ່? ແມ່ນ ຂັ້ນບັນໄດມັນຊິໂຕນກັນແຮງເດ້. ອໍ. ເພາະມັນຄ່ອຍແຮງເດ້. ໂດຍ ໂດຍ. ລະດັບຢາກເອິກເລີຍ ໃຫ້ນັ້ນໃຫ້ນີ້. ໂດຍ ໂດຍ. ພັນກັນລະດັບບິດຫົວ. ຄັນວ່າຕ່ຳລົງມາທາງນີ້ນີ້ ຄືແຕ່ລະຂັ້ນນີ້ມັນຕ້ອງອັນນີ້ລົງໄປເລື້ອຍໆເນາະອ້າຍເນາະ. ແຕ່ຕ່ຳຫຼາຍເຮົາຮັກສານ້ຳບໍ່ໄດ້ ມັນກະໂຕນກະຄັນຂາດຄືກັນ. ໂດຍ. ເພາະມັນໂຕນກັນຫຼາຍເດ້. ວ່າໄງວ່າ ຄັນວ່າມັນຮັກສາບໍ່ໄດ້ ຄັນມັນຊິຂາດຕິອ້າຍ. ເອີ ກະຕາມເຮົາເຮັດມາ ເພາະວ່າມັນ ໂດຍ ໂຕນກັນເດ້ ມັນເບິ່ງແຕ່ໃຫ້ນັ້ນກັບໃຫ້ນີ້ແຫຼະ. ໂດຍ ໂດຍ. ສູງກວ່າກັນຫຼາຍເນາະ. ໂດຍ. ຄັນວ່າເອົາລົງແຕ່ພຸ້ນລົງມາພີ້ນີ້ ອັນ ແລ້ວກະໄຮ່ນີ້ລົງມາໄຮ່ນີ້ ເອົາຈັກ 4 ໄຮ່ນີ້ ຈາກນີ້ 4 ໄຮ່ນີ້ ອ້າຍຊິຄິດຈັ່ງໃດຫັ້ນນະ ສົມມຸດວ່ານີ້ຫັ້ນນະ ເອົາສຸດແດນເລີຍພຸ້ນ. ມີແຕ່ອອກມາ 4 ໄຮ່ ໂດຍ ຮອດປ່າລາງບໍ່ແມ່ນ? ບໍ່ແມ່ນ ບໍ່ແມ່ນ ແຕ່ຕົ້ນອາລາງຕົ້ນນັ້ນນະລົງມາທາງພີ້ ແລ້ວກະໄຮ່ນີ້ກະເອົາສຸດແດນ ອັນສຸດໄຮ່ທີ່ວ່າເຮົາ ອັນອ້າຍເຮັດມື້ວານນີ້ລົງມານີ້ ໃຫ້ມັນສຸດແດນທາງນີ້ຫັ້ນນະ ອີກຈັກ 4 ໄຮ່ຊະທາງນີ້ຫັ້ນນະ ແລ້ວເຮົາບໍ່ຕ້ອງເອົາມາລົງມາທາງພີ້ກະໄດ້ຫັ້ນນະ ໂຕທາງນີ້ຫັ້ນນະ ຍັງອ້າຍເພິ່ນບອກວ່າຢາກໃຫ້ໄລ່ລົງມາທາງນີ້ແດ່ຫັ້ນນະ ແບບວ່າໃຫ້ມັນສຸດແດນທາງນີ້ແດ່ຫັ້ນນະ. ໂດຍ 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 ໄປເບິ່ງນຳກັນກ່ອນໄປ ພີ່ນ້ອງເອີຍ ຄັນວ່າອ້າຍວ່າ ໃຫ້ທາງລຸ່ມພີ້ມັນເຮັດຍາກແຫຼະ ມັນອັນວ່າປັບຍາກ ອ້າຍເພີ່ມລາຄາຂຶ້ນເທົ່າໃດແຫຼະ ນ້ອງຊິແຈ້ງອ້າຍເພິ່ນໄປວ່າ ອ້າຍເຮັດໄດ້ສ່ຳນີ້ສ່ຳນີ້ ຄັນເພິ່ນວ່າ ບໍ່ເຮັດກະມີແຕ່ວ່າໃຫ້ຊຸມອ້າຍຂຶ້ນໄປເຮັດທາງເທິງພຸ້ນຕໍ່ເລີຍນະ. ນີ້ແຫຼະ ເຮັດອັນນີ້ລົງມານີ້ແຫຼະອ້າຍ ນີ້ ເຮັດຈາກນີ້ລົງໄປນີ້ ຕົວນີ້ເນາະ 2 ໄຮ່ນີ້ ເຮັດຕົວນີ້ລົງໄປນີ້ ຕົວນີ້ເຮົາຊິແທກບໍ່ ແທກເລີຍ ຮະ ແນວໃດກໍຕ້ອງໃຫ້ມັນເບິດນະ ແມ່ນ ໃຫ້ມັນເບິດ ໃຫ້ມັນເບິດແດນເລີຍແຫຼະ ແນວໃດໃຫ້ມັນເບິດແດນເລີຍນະອ້າຍ ແບບວ່າໃຫ້ມັນເບິດແດນເລີຍ ສະແດງວ່າບໍ່ໄດ້ແທກ ຕົວນີ້ມັນເບິດແດນພຸ້ນເລີຍ ໂດຍ ໃຫ້ມັນເບິດແດນເລີຍເນາະ ຄືເນາະ ໂດຍ ໃຫ້ມັນເບິດແດນເລີຍນະອ້າຍ ຕົວນີ້ນະ ຄັນບໍ່ໄດ້ຮອດສີ່ກໍເອົາຈັກສອງກໍໄດ້ຊີ້ນະອ້າຍ ແຕ່ວ່ານ້ອງວ່າເກືອບພຸ້ນແຫຼະ ເກືອບສີ່ແຫຼະ 4 ໄຮ່ຫັ້ນແຫຼະ ເພາະວ່າ ນີ້ຄັນ ນີ້ຄັນໜຶ່ງນີ້ເນາະ ແລະ ໂດຍ ແລະ ຄັນນັ້ນຄັນໜຶ່ງລົງໄປນີ້ຮອດສຸດແດນ ສຸດແດນເລີຍນະອ້າຍ ໂດຍ ໂດຍ ປ່າໃຫຍ່ນັ້ນປະໄວ້ກ່ອນ ເອົາກໍເອົາແຕ່ກົກອາລາງຕົວນີ້ແຫຼະລົງກໍໄດ້ ຄັນຊິເອົາລົງກໍ ຕົວເຫຼືອທີ່ເຫຼືອນີ້ຄືປະໄວ້ກ່ອນຫັ້ນນະ ຕົວທີ່ຝັ່ງປ່າໃຫຍ່ນະ ໂດຍ ກໍຄືພາເພິ່ນໄປເບິ່ງໃນນາງ ອັນມັນວ່າ ອັນວ່າແດນເຮົາຢູ່ໃສ? ບໍ່ໄດ້ຮອດສີ່ ຄັນອ້າຍຊິປັບເປັນໄຮ່ດຽວເລີຍກໍໄດ້ຫັ້ນນະອ້າຍ ແຕ່ວ່າອ້າຍກໍເພີ່ມລາຄາຂຶ້ນວ່າ ໄຮ່ດຽວບໍ່ໄດ້ເນາະ ໂດຍ ໃຫ້ມັນໃຫຍ່ໂພດເນາະ ໂດຍ ເອົາເປັນ 2 ໄຮ່ຊະເນາະ 2 ໄຮ່ກໍຄັນຕົວນັ້ນອີກເປັນສີ່ ໂດຍ ໂດຍ ແມ່ນ ຄັນຕົວນັ້ນເປັນສີ່ນະອ້າຍ ໂດຍ ຝັ່ງທາງນີ້ສອງ ຝັ່ງນັ້ນສອງກໍເປັນສີ່ນະ ອ້າຍລາວວ່ານະ ຄັນເຮັດແລນກໍພຸ້ນແຫຼະ ແລນກໍກົກຫຼັກຮົ້ວເພິ່ນພຸ້ນແຫຼະ ຫຼັກຮົ້ວນະອ້າຍນະ ແລນ ກໍໜໍ່ໄມ້ນະ ເຮົາກໍຊິຕຳມານີ້ເນາະ ຕຳມານີ້ ຜ່ານມານີ້ນີ້ນະອ້າຍ ປ່າຫຍ້ານີ້ເຮົາກໍເດີະອອກໄປທາງນັ້ນຊະ ບໍ່ຕ້ອງເດີະເຂົ້າໄປທາງແດນເພິ່ນຫັ້ນນະ ຫຼືວ່າແນວໃດ ອ້າຍວ່າແນວໃດ? ເອົາລົງມານີ້ນະ ລົງມານີ້ຢ່າງລະສອງ ຝັ່ງນັ້ນ ຝັ່ງນີ້ສອງ ຝັ່ງນັ້ນສອງ ໃຫ້ມັນເປັນ 4 ໄຮ່ ໃຫ້ມັນສຸດຊະໝ່ອງນີ້ແຫຼະ ປ່ານີ້ນະເພິ່ນຊິໄວ້ເຮັດສວນປູກໝາກຖົ່ວໝາກແຕງວ່າຊັ້ນວ່າ ໂດຍ ແຕ່ທີ່ເຫຼືອ ໃຫ້ຕະຫຼາດກໍຊື້ມາຫັ້ນເລີຍເນາະ ໂດຍ ຊື້ມາຫັ້ນເລີຍ ຊື້ມາຫັ້ນສຸດແດນຄືກັນ ແຕ່ຄັນວ່າສົມມຸດວ່າອ້າຍວ່າ ຄັນວ່າອັນອ້າຍຄິດລາຄາສ່ຳກັນແຫຼະ ບາງເທື່ອເພິ່ນຝາກເງິນມາແຫຼະ ຈາກ 10 ໄຮ່ແລ້ວມັນກໍຊິເພີ່ມຂຶ້ນໄປອີກ ຫຼຸດພຸ້ນຕໍ່ບາດນີ້ນະ ແຄ່ວ່າເພິ່ນຢາກເຮັດທາງນີ້ຊື່ ເພິ່ນວ່າຫັ້ນ. ເພາະວ່າລາວແຈ້ງນ້ອງມາເມື່ອຄືນນີ້ ໂຕນັ້ນເດ້ ໂຕບໍ່ໄດ້ເຮັດ ເຮົາເບີກເດ້ ແນວໃດ? ເອົາຈັ່ງຊີ້ກໍໄດ້ ມີແຕ່ວ່າອ້າຍເຮັດທາງນີ້ກ່ອນຫັ້ນ 4 ໄຮ່ ແລ້ວກະອັນໂຕທີ່ອ້າຍເບີກທາງພຸ້ນ ແລ້ວກະດຽວນ້ອງຊິຄຸຍກັບອ້າຍເພິ່ນໃໝ່ ແລ້ວອ້າຍຊິຄິດເງິນກັບນ້ອງເທົ່າໃດ ອ້າຍບອກນ້ອງ ອັນໂຕທີ່ເບີກໄປແລ້ວຫັ້ນນະ ໂດຍ ຄັນເພາະວ່າຄັນສົມມຸດອ້າຍວ່າ ໄຮ່ທາງນີ້ ອ້າຍຄິດໄຮ່ໜຶ່ງ 2 ລ້ານແຫຼະ ທາງພຸ້ນໂຕທີ່ອ້າຍເບີກໃຫ້ນະ ອ້າຍຄິດເງິນນຳນ້ອງເທົ່າໃດແຫຼະ ອ້າຍກໍແຈ້ງນ້ອງມາກໍໄດ້ ໂຕນັ້ນນະ ເວົ້າເຖິງວ່າ ເພາະມັນໄດ້ເບີກໄປແລ້ວທາງພຸ້ນຫັ້ນນະ ແມ່ນ ໄດ້ເບີກໄປແລ້ວ ໂດຍ ມີແຕ່ວ່າອ້າຍແຈ້ງຄ່າອ້າຍເບີກ ຄ່າອ້າຍໄຖໄປ ຄ່ານ້ຳມູກນ້ຳມັນອ້າຍ ຄ່ານັ້ນຄ່ານີ້ອ້າຍແຫຼະ ອ້າຍແຈ້ງນ້ອງມາວ່າ ອ້າຍຄິດນຳນ້ອງເທົ່າໃດ ດຽວນ້ອງຊິໄດ້ແຈ້ງຜູ້ໃຫຍ່ເພິ່ນອີກຫັ້ນນະ ມັນກໍຊິໄດ້ອັນວ່າເຂົ້າໃຈທັງສອງຝ່າຍຫັ້ນນະອ້າຍ. ສະແດງວ່າຕົວນັ້ນເຮັດຂຶ້ນອີກບໍ່ ຫຼືວ່າແນວໃດ? ໂດຍ ຄັນວ່ານັ້ນກໍ ຄັນວ່າສົມມຸດວ່າເຮັດທາງນີ້ແລ້ວ ທາງພຸ້ນເພິ່ນໜ້າຊິເຮັດຂຶ້ນອີກຫັ້ນນະ ເພາະວ່າເພິ່ນຢາກໄດ້ລົງມານີ້ ຊື້ລົງມານີ້ໃຫ້ມັນສຸດແດນ ເພິ່ນວ່າໃຫ້ມັນສຸດແດນຊະຈັກ 4 ໄຮ່ ຝັ່ງນີ້ສອງ ຝັ່ງນັ້ນສອງ ກໍຊິສຸດແດນທາງນີ້ແດ່ຫັ້ນນະ ເພ ເພາະວ່າ ຫຼືວ່າປີໜ້າປີໃນ ຫຼືວ່າເພິ່ນຢາກໃຫ້ເຮັດທາງນັ້ນ ຈັ່ງເຮັດທາງນັ້ນລົງໄປຫົກໄຮ່ ຝັ່ງນີ້ຫົກໄຮ່ ຝັ່ງນີ້ຫົກໄຮ່ ຫຼືວ່າແນວໃດກໍຕາມແຕ່ນະ ອ້າຍ ເພາະວ່າທາງອ້າຍເພິ່ນແຈ້ງນ້ອງມາມື້ຄືນນີ້ວ່າ ໃຫ້ນ້ອງມາຄຸຍກັບອ້າຍແດ່ວ່າ ຄັນຫຼຸດລົງມາທາງລຸ່ມພີ້ອີກຈັກ 4 ໄຮ່ນີ້ ອ້າຍເພິ່ນຊິຄິດເທົ່າໃດ ລາວວ່າຫັ້ນນະ ວ່າຊິເພີ່ມເງິນເທົ່າໃດ. ມີແຕ່ດຽວນີ້ເນາະ ຊິເວົ້າ ໂດຍ ຄັນຫຼຸດເພີ່ມມາຊິເປັນ 4 ໄຮ່ເນາະ ໂດຍ ເຮົາອັນໄລ່ເປັນກົມໆຊະ ໂດຍ ເປັນອັນໄຮ່ລະ 2 ລ້ານ 5 ປະມານ 10 ລ້ານ 4 ໄຮ່ນີ້ເນາະ ແມ່ນ ແຕ່ໂຕເບີກນັ້ນກະຕ່າງຫາກ ໂດຍ ໂດຍ ອັນນີ້ນີ້ປະມານ 10 ລ້ານ ແມ່ນ ໄຮ່ 2 ລ້ານ 5 ໂດຍ 10 ລ້ານ ແຕ່ວ່າໂຕເບີກທາງພຸ້ນນະ ອັນເວົ້າອີກເລື່ອງລາຄາໜຶ່ງເນາະ ແມ່ນແລ້ວ ເຮົາກໍໄດ້ເບີກໄປເລີຍເດ້ ໂດຍ ເພາະວ່າ ສອງມື້ເທົ່າໃດເບີກຫັ້ນ ໂດຍ ດຽວມີແຕ່ວ່າເອົາຈັ່ງຊີ້ ອັນວ່າ ດຽວນ້ອງນະຍັງບໍ່ທັນໄດ້ໃຫ້ຄຳຕອບອ້າຍເດີ ຄັນວ່າສົມມຸດວ່າອ້າຍລາວບອກວ່າ ບໍ່ເຮັດກໍໄດ້ທາງນີ້ ດຽວໃຫ້ຊິມາເຮັດໄປທາງພຸ້ນເນາະ ແມ່ນ ກໍມີແຕ່ເຮັດໄປທາງພຸ້ນເນາະ ເພາະວ່ານ້ອງຊິໂທຖາມອ້າຍລາວກ່ອນຫັ້ນນະວ່າ ອ້າຍເພິ່ນຕົກລົງວ່າໃຫ້ເຮັດບໍ່ ແລ້ວກະອັນໂຕພຸ້ນນະ ອ້າຍຊິຄິດນຳເທົ່າໃດ ສົມມຸດວ່າເຮັດໄປໄດ້ສ່ຳໃດຫັ້ນນະ ສົມມຸດວ່າມັນປະຫຼາຍ ເຮົາກໍເບິ່ງຕາມແນວທີ່ ໂອ້ ສົມມຸດເນາະ ເຈົ້າເຮັດຂຶ້ນໄປເລີຍກະ ນ້ຳເລັກນ້ຳນ້ອຍກະ ເຮົາແທກມາ ນ້ຳເລັກນ້ຳນ້ອຍກະຢ່າໄປຊະ ມັນບໍ່ເປັນຫຍັງກໍໄດ້ ໂດຍ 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 ນີ້ເຮົາປະຫຼາຍແຮງ ໂດຍ ໂດຍ ມັນຫຼາຍໂພດ ມັນກໍບໍ່ໄຫວເນາະ ເນາະ ໄຫວ ໂອເຄ ສະໄປ ມີແຕ່ວ່າຕາມນັ້ນແຫຼະອ້າຍ ດຽວນ້ອງຊິແຈ້ງອັນທາງອ້າຍເພິ່ນເນາະ ຄັນເບີກລົງມາທາງລຸ່ມພີ້ 10 ລ້ານເນາະ ແມ່ນ 10 ລ້ານນະ ຄັນເຮົາປະທາງເທິງພຸ້ນຫຼາຍໂພດກະຄິດເລືອກອີກລາຄາໜຶ່ງ ແມ່ນ ຄິດອີກລາຄາໜຶ່ງ ໂອເຄ ໂອເຄ ທາງລຸງກໍຊິໄດ້ໄປແຈ້ງເພິ່ນ ພີ່ນ້ອງເອີຍ ແຈ້ງທາງອ້າຍເພິ່ນວ່າເພິ່ນສູ້ໄດ້ບໍ່ ຄັນເພິ່ນສູ້ບໍ່ໄດ້ ເຮົາກໍຕ້ອງໃຫ້ອ້າຍລາວໄປເບີກທາງພຸ້ນແຫຼະ ມັນເຫຼືອຫຼາຍຫຼືເຫຼືອໜ້ອຍເທົ່າໃດແລ້ວ ມີແຕ່ວ່າຕົກລົງເລື່ອງລາຄາທີ່ອ້າຍເບີກໄປຕົວນັ້ນເນາະ ແມ່ນໆ ຕົວນີ້ກໍປະໄວ້ ແມ່ນ ໂອເຄ ແຕ່ຕົວນີ້ກໍຄືວ່າແຫຼະເນາະ ເຮັດ 4 ໄຮ່ ໂດຍ ເຮົາກໍບໍ່ໄດ້ແຮກໄດ້ຫຍັງ ຄັນ ໂດຍ ນີ້ເອົາຕົວນັ້ນຊື້ມານີ້ເລີຍ ໂດຍ ເອົາຄັນຕົວນັ້ນຊື້ມານີ້ເລີຍ ແມ່ນໆ ເອົາຄັນເປັນຕາກະໂລ 4 ໄຮ່ ແມ່ນໆ ເລີຍ ແມ່ນໆ ໂດຍໆ ຈາກໄຮ່ນ້ອຍໄຮ່ໃຫຍ່ເຮົາກໍບໍ່ຮູ້ຄືກັນ ໂດຍ ເປັນປ່າເລົາຢູ່ເດ້ ໂດຍໆ ມັນເປັນປ່າເລົາຢູ່ ມັນທັນໄດ້ເບີກເນາະ ແນວໃດມັນກໍຕ້ອງໄດ້ເຮັດຈຳແດນລາວ ໂດຍ ຈຳແດນເຂົາຫັ້ນນະ ໂດຍໆ ແມ່ນແລ້ວເຈົ້າ ມີແຕ່ວ່າເຮົາຊິໄປແຈ້ງອ້າຍເພິ່ນອີກເທື່ອໜຶ່ງນະອ້າຍນະ ເຈົ້າ ມີແຕ່ວ່າຊິໄປແຈ້ງລາວແຫຼະ ລາວຄັນວ່າລາວວ່າ ໂອເຄ ມີແຕ່ວ່າຢ້ານທາງນັ້ນມັນເຫຼືອຫຼາຍ ຢ້ານວ່າອັນນີ້ແຫຼະ ຢ້ານອ້າຍຄິດຈັ່ງໃດ ເຮົາກໍຍັງບໍ່ຮູ້ວ່າມັນຊິເຫຼືອສ່ຳໃດ ພີ່ນ້ອງເອີຍ ທາງພຸ້ນກໍໄດ້ເນາະອ້າຍເນາະ ແມ່ນ ຄັນເອົາທາງພຸ້ນຂຶ້ນໄປເລີຍກໍ ອັນນີ້ຄັນວ່າອ້າຍລາວຢາກຈ້າງເພີ່ມກໍ ດຽວເພິ່ນກໍຈັ່ງວ່າອີກເທື່ອໜຶ່ງ ຕົວນີ້ກໍໄດ້ ໂດຍ ໂດຍ ເອົາລົດມາສອງຄັນເລີຍບໍ່ມື້ນີ້? ແມ່ນ ມາສອງຄັນເລີຍ ໂດຍ ມີແຕ່ວ່າໃຫ້ເດັກນ້ອຍເຂົາເຮັດທາງພຸ້ນກ່ອນກໍໄດ້ ກໍໄດ້ຊັ້ນນະ ເນາະອ້າຍເນາະ ເຮັດທາງພຸ້ນກ່ອນ ຄັນວ່າອ້າຍລາວຢາກຝາກມາເຮັດເພີ່ມຕົວນີ້ແຫຼະ ນ້ອງຊິແຈ້ງລາຄາລາວໄປວ່າ 4 ລ້ານ ອັນໃຫ້ໄດ້ 2 ລ້ານ 5 ນີ້ ເປັນ 10 ລ້ານເນາະ ເຈົ້າ ໂດຍ ໂດຍ ເອົາ ໂອເຄ ໂອເຄ ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍໆ ເຈົ້າ ມີແຕ່ວ່າໃຫ້ທາງເດັກນ້ອຍຂຶ້ນ ເຮັດຂຶ້ນເທິງພຸ້ນເລີຍແຫຼະອ້າຍ ມັນຍັງເຫຼືອຢູ່ຈັກໄຮ່ລະ ກຶບໍ່ ເຮົາເຮັດໄປຈັກໄຮ່ລະກຶ ໜຶ່ງ ສອງ ສາມ ສີ່ໄຮ່ ຍັງເຫຼືອອີກຫົກໄຮ່ ມີແຕ່ວ່າໃຫ້ເດັກນ້ອຍເຮັດຂຶ້ນໄປເທິງພຸ້ນເລີຍເດີອ້າຍເດີ ເຈົ້າ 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 ຄັນວ່າອັນນັ້ນແຫຼະ ມີແຕ່ວ່ານ້ອງຊິແຈ້ງໃໝ່ ຄັນອ້າຍເພິ່ນອັນວ່າຢາກເຮັດໃຫ້ນ້ອງເພິ່ນແຫຼະ ຄັນເພິ່ນຝາກເງິນມາເດ ນ້ອງຊິແຈ້ງອ້າຍອີກເທື່ອໜຶ່ງ ໂດຍ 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 ຊິເວົ້າເດ້ ຄັນເຮົາເຮັດຫົກໄຮ່ໄປພຸ້ນ ນ້ຳເລັກນ້ຳນ້ອຍເຮົາກໍບໍ່ໄດ້ໄລ່ເອົາ ໂອເຄ ໂອເຄ ໂດຍ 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 ຄັນວ່າຄັນຊິຈ້າງເຮັດໃໝ່ຕົວນີ້ນີ້ຄື 10 ລ້ານເນາະ ເຈົ້າ ແມ່ນແລ້ວ ໂອເຄ ໂອເຄ ໂດຍ ໂດຍ ເລື່ອງລາຄາຕໍ່ລອງກັນໃໝ່ໄດ້ບໍ່? ເອົາ ລາຄາຍ່ອມເຍົາເລີຍ ເຮັດໃຫ້ນ້ອງໃພ້ຫັ້ນນະ ໂດຍ ເອົາ ພີ່ນ້ອງເນາະ ໄດ້ຜົນສະຫຼຸບແລ້ວ ພີ່ນ້ອງເອີຍ ມີແຕ່ວ່າທາງອ້າຍເພິ່ນບອກວ່າ ຄັນເບີກລົງມາທາງນີ້ນີ້ ໄຮ່ນີ້ລົງໄປໄຮ່ສຸດແດນພຸ້ນນະ ລາວຄິດ 5 ລ້ານ ແລ້ວກະຝັ່ງນີ້ສຸດແດນພຸ້ນຄິດອີກ 5 ລ້ານ ສີ່ໄຮ່ເປັນ 10 ລ້ານ. ດຽວລຸງຊິແຈ້ງທາງອ້າຍເພິ່ນໄປອີກເທື່ອໜຶ່ງ ພີ່ນ້ອງເນາະ ຖ້າເພິ່ນບອກວ່າເພິ່ນໄຫວ ເພິ່ນສູ້ໄດ້ ກະຊິໃຫ້ອ້າຍເພິ່ນດຳເນີນງານຕໍ່ ແຕ່ວ່າອັນທີ່ເຫຼືອນີ້ ລຸງຊິຫຼຸດຂຶ້ນໄປທາງພຸ້ນເບິດເລີຍ ພີ່ນ້ອງ ບັດທີນີ້ ເພາະວ່າມັນເຫຼືອໜ້ອຍເຫຼືອຫຼາຍ ແລ້ວກະຈັ່ງວ່າກັນອີກເທື່ອໜຶ່ງ ໂຕນັ້ນ ຄັນຍາຍອ້າຍເພິ່ນວ່າມັນເຫຼືອບໍ່ຫຼາຍ ເພິ່ນກະຊິປ່ອຍໃຫ້ທາງນ້ອງກຶໄວ້ຜູກງົວລ້ຽງຄວາຍກໍໄດ້ເນາະ ເພິ່ນເນາະ ທາງພຸ້ນ. ຕ່ວ່າທາງພີ້ນີ້ກະອ້າຍລາວກະເຮັດໃຫ້ແຫຼະ ມື້ວານນີ້ກະເພິ່ນກະປັບໃຫ້ສອງໄຮ່ ຂໍເພິ່ນມື້ວານນີ້ກະໄດ້ ເພິ່ນກະໃຈດີເນາະພີ່ນ້ອງ ເພິ່ນກະເປັນກັນເອງ ຖືວ່າເປັນກັນເອງທີ່ສຸດແຫຼະ ລາຄາກະຍ່ອມເຍົາສຸດແຫຼະພີ່ນ້ອງເອີຍເນາະ ອ້າຍລາວກະຖືວ່າໂອເຄດີ ແນວໃດກະຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ນີ້ທາງນັ້ນກະໄດ້ ມີແຕ່ວ່າໃຫ້ເພິ່ນຫຼຸດໃຫ້ນີ້ມານີ້ເນາະ ຄືເນາະ ມີແຕ່ເອົາຕາມນີ້ມານີ້ແຫຼະເນາະ. ເພາະວ່າເພິ່ນເບີກຂຶ້ນໄປຫຼາຍແລ້ວພີ່ນ້ອງເອີຍ ທາງຜູ້ ໂອ້ ກຶກໆ ຜູ້ບ່າວມາ ກຶກໆ ພຸ້ນຜູ້ບ່າວພຸ້ນນະ ໂອ້ ພຸ້ນນະ. ອ່ະ ພີ່ນ້ອງເອີຍເນາະ ມີແຕ່ວ່າຕາມນັ້ນແຫຼະ. ໂອ້ ຜູ້ບ່າວຢຽບລົດແຮງແທ້ເຮີ້ຍ ຜູ້ບ່າວຄືຢຽບລົດແຮງແທ້. ໂອ້ ຜູ້ບ່າວເຫັນຜູ້ສາວມາຢຽບລົດແຮງແທ້ຫວາ ຜູ້ບ່າວແຫມ. ບໍ່ທຳມະດາແລ້ວຜູ້ບ່າວນີ້ເນາະ ຢຽບຈວດເອົາ ຈວດເອົາຜູ້ບ່າວ. ມີແຕ່ວ່າໃຫ້ເພິ່ນເຮັດຂຶ້ນມາພີ້ກ່ອນເນາະນາງເນາະ ເພາະຍັງມັນເຫຼືອຫຼາຍ ແລ້ວເພິ່ນຊິຄິດເງິນເພີ່ມແລ້ວພີ່ນ້ອງເອີຍ ເພິ່ນເບີກໂຕນັ້ນນະ ເງິນບໍ່ມີຈ່າຍເພິ່ນນີ້ພໍແຮງອີກນີ້ນະ. ເພາະວ່າຕອນແລກໃຫ້ເພິ່ນເບີກຫຼາຍໂພດເນາະຫຼ້າເນາະ ເຮົາຕົກພະຍາພິດຕົງທີ່ວ່າເຮົາໃຫ້ເພິ່ນເບີກຫຼາຍໂພດ ອັນນີ້ນະ. ເຈົ້າເບີກ 20,000. ໂອ້ ອໍ ມັນເບີກຫຼາຍໂພດ ແລ້ວມັນກໍເລີຍແບບວ່າເຮັດໃຫ້ພື້ນທີ່ມັນນີ້ລົງ. ບໍ່ຮູ້ວ່າເພິ່ນຊິຄິດເທົ່າໃດ ເພິ່ນເບີກນີ້ກໍໄດ້. ສົມມຸດວ່າເຮົາຈຸດນີ້ 10 ໄຮ່ ເງິນມີສ່ຳນີ້ ມັນເຫຼືອແລ້ວ ເພິ່ນຄິດຄ່າເບີກ ມັນຊິບໍ່ແຮງ ພໍແຮງບໍ່ ຄື ໂຕໄປຫາມາເດີ ລຸງຊິບອກໃຫ້ເດີ. ພີ່ນ້ອງເອີຍ ສຳລັບຄລິບນີ້ກໍໂອເຄເນາະ ພີ່ນ້ອງເນາະ. ເອົາ ອີ່ຫຼ້າ ສະບາຍດີປ້າລຸງແດ່. ໂດຍ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍລຸງກໍມາຄຸຍກັບຍາຍອ້າຍເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ມີແຕ່ວ່າໃຫ້ອ້າຍເພິ່ນເບີກຂຶ້ນມາທາງພີ້ເລີຍ ອີກ ສາເຫດມື້ວານນີ້ຈັກໄຮ່ລະພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ໄຮ່ນີ້ ຫ້າ ອີກຫ້າໄຮ່ ຫາຂຶ້ນມາທາງນີ້ເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງນະພີ່ນ້ອງເດີ ຢ່າເຈັບຢ່າຈົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ FC ເບິດສູ່ທ່ານເນາະພີ່ນ້ອງເນາະ. ໂດຍ ເພິ່ນເອົາລົດຫຼຸດມາເບີກສອງຄັນເລີຍພີ່ນ້ອງ ມື້ນີ້ໄປ.